ສະບາຍດີທຸກຄົນ ສະບາຍດີ ສະບາຍດີ. ຊິພາກັນໄປທ່ຽວ ພາພວກເຈົ້າໄປທ່ຽວເບິ່ງບິກທຣີ ຕອນ 2 ຕອນ 3 ເນາະ. ມີຫຼາຍຕອນ ມີຫຼາຍຈຸດ ຈຸດທີ 2 ຈຸດທີ 3 ຈຸດທີ 4 ຫຼາຍຈຸດ ຢູ່ໃນສາຍ 101 ນອດຄາລິຟໍເນຍ ບ້ານເຮົາ ໃກ້ໆບ້ານເຮົານີ້ລະ ຢູ່ປະເທດອາເມລິກາ. ຖ້າໃຜຢາກໄປທ່ອງທ່ຽວກໍຕິດຕາມເບິ່ງຄລິບຂ້ອຍ. ຢາກເຫັນຕົ້ນໄມ້ ນີ້ຕ້ອງໄດ້ປ້ອນບອກ ໄປທ່ຽວຂອງທຳມະຊາດ ພວກຂ້າພາເຄັ່ງ ສະບາຍ. ນີ້ຄົນບໍ່ມີນີ້ ເຮົາກໍຕ້ອງ ຄົນບໍ່ມີນີ້ ຕ້ອງ ອິນຟໍເມຊັນມາກໍໄດ້. ສະບາຍດີເດີທຸກຄົນ. ຖ້າວ່າຢາກໄປທ່ອງທ່ຽວ ອັນນີ້ລະກົດລະບຽບອາເມລິກາ ສາຍ 101 ເນາະ ຢາກຮູ້ຈັກ ຄົນບໍ່ມີ ໝ່ອງໃດຫຼາຍ ມັນກໍມີນີ້ ຊົ່ວໄດ໋ນີ້ ເອົາມາແລ້ວມາຖິ້ມຢູ່ນີ້ນີ້ 30 40 ໄມພຸ້ນລະ. ບໍ່ ເປັນລ້ານໆຕົ້ນ ບໍ່ເຮັດຕາມກົດລະບຽບເຂົາ. ບາງທີເຈົ້າເຂົ້າໄປໃນ ຢູ່ໃນຫັ້ນນະ ເຂົາຖ່າຍຮູບຂອງເຈົ້າກໍມີ ມີຮ້ານບາກໍມີ. ເພາະວ່າມີກ້ອງຖ່າຍຮູບເຈົ້າ ມີແຕ່ລະວີໂກເຂົ້າໄປ ເຂົາກໍຖ່າຍຮູບ. ຮ້ານເຫຼົ້າຮ້ານເບຍ ແຕ່ລະຄັນ ມີຫຼາຍອັນຫຼາຍແນວ ບໍ່ຕ້ອງປ້ອນເຂົາຫັ້ນ ຂີ່ລົດຂີ່ລາງ ຂີ່ລົດຟົກລົດໄຟ ຊອກທ່ຽວຫຼິ້ນ ໂຮມເລັດມານີ້ມັນຕັດ ອັນນີ້ມັນເອົາໄປເລີຍນີ້ ກໍເລີຍ ຍ່າງ ຕົ້ນໄມ້ໃຫຍ່ ຂີ່ ຕາມຢູ່ນອດຄາລິຟໍເນຍ ສະກາຍໄລ ມີຫຼາຍບ່ອນຢູ່ດອກ ຕົ້ນໄມ້ໃຫຍ່ ຫຼາຍອັນຫຼາຍແນວເນາະ. ມີຫຼາຍບ່ອນຢູ່. ອັນນີ້ໄປແຕ່ລະບ່ອນ ແຕ່ລະບ່ອນ ໄດ້ມາແລ້ວກໍພານ້ອງພານຸ່ງຂີ່ຫຼິ້ນໄປເລີຍ ແຕ່ລະໝ່ອງ. ໂອເຄ ໄປຕໍ່ ປະເທດອາເມລິກາຢູ່ໃນນອດຄາລິຟໍເນຍ ມີຫຼາຍສິ່ງຫຼາຍຢ່າງພາໄປທ່ຽວ ບໍ່ວ່າຕັ້ງແຕ່ບິກທຣີ ປະເທດນີ້ສວຍງາມດ້ວຍທຳມະຊາດ ແຄມທະເລ ຢາກກິນອາຫານທະເລກໍສະບາຍ ຢາກຍ່າງທ່ອງທ່ຽວກໍໄດ້ ຍ່າງເລາະຫຼິ້ນ ນອນມັກນອນໂຮເທວຢູ່ແຄມທະເລກໍສະບາຍ ຢາກກິນຊີຟູດກໍສະບາຍ ຢາກໄປໄຮຄິງກໍສະບາຍ ທຸກສິ່ງທຸກຢ່າງສະບາຍໝົດ ວ່າແຕ່ເຮົາຢາກໄປທ່ຽວ ວ່າແຕ່ເຮົາຢາກຊອກຫາໝ່ອງໃດ ອິນຟໍເມຊັນໄປຕາມນັ້ນ. The guy sit on the tree. In order for the dick to have seeds, they have to grow all together like this. And then they drop it. You can't fucking, you're talking, recording. ນີ້ແມ່ນຊີວິດຂອງຂ້ອຍ ຕ້ອງພາທ່ຽວ ຊິພາຂີ່ລົດເລາະກ່ອນ. ຂ້ອຍໃຊ້ຊີວິດຂອງຂ້ອຍ ເພາະວ່າຂ້ອຍຢາກສະເປນທາມ ເວລາຂອງຂ້ອຍທີ່ຍັງເຫຼືອ. ພ້ອມຄອບຄົວພາໄປທ່ຽວ ບໍ່ຮູ້ຈັກວ່າໃນມື້ໜ້າ ໃນມື້ອື່ນ ມື້ຕໍ່ໄປ ຂ້ອຍຊິມີໂອກາດທ່ຽວຫຼືບໍ່. ອັນນີ້ໃນຊີວິດຂອງຂ້ອຍ. ຍ່າງອອກມາເລີຍລູກ ໄປ ຈອດຢູ່ນີ້ກໍໄດ້. ຂ້ອຍແນະນຳຕົນເອງ ແມ່ນ ແລະ ຄວາມຝັນຂອງຂ້ອຍໄປທ່ຽວ ຢາກໄປທ່ຽວຫຼາຍໆບ່ອນ. ໃນຄວາມຝັນຂອງຂ້ອຍຢາກໄປທ່ຽວຫຼາຍໆ ໃນ ເປັນຈຸດເປັນຈຸດໄວ້ແຕ່ລະປີ. ໂອ້ ເພາະຂ້ອຍໃຊ້ຄວາມຝັນຂອງຂ້ອຍແຕ່ຕົວເອງ. ໃຊ້ເວລາທີ່ວ່າຂ້ອຍທີ່ວ່າຍັງເຫຼືອ ໃນອຸດົມຄະຕິຂອງຂ້ອຍມີພຽງແຕ່ເທົ່ານັ້ນ ເວລາຂ້ອຍບໍ່ໄດ້ຍາວ. ຂ້ອຍຈະໃຊ້ຊີວິດຂອງຂ້ອຍ ຂ້ອຍຈະໃຊ້ເວລາຂອງຂ້ອຍໃຫ້ມັນມີຄຸນຄ່າ ບໍ່ໃສ່ຊື່ ໃນຄອບຄົວ. ກ່ອນທີ່ຈະຈາກໄປຈາກຄອບຄົວ ຂ້ອຍຕ້ອງໃຊ້ເວລາຕົວນີ້ໄປ ເພື່ອໃຫ້ມີຄວາມຈົດຈຳ ໃຫ້ລູກ ໂອ້ ຕົວນີ້ກໍໃຫຍ່ທຳມະດາຢູ່ນີ້ນີ້ ເວລາທີ່ ຫ້າຕົ້ນນີ້ມັນຊິປຸກເຮືອນເຮົາໄດ້ຫຼັງໜຶ່ງເລີຍເນາະ. ໄປສະເປນທາມກັບຄອບຄົວ. ເຂົາເຈົ້າມາແຕ່ເຊົ້າພຸ້ນເດ້. I didn't say that. I said there's other people here. ທຸກໆບ່ອນ ທຸກໆຈຸດ ທຸກໆປີ ອັນນີ້ພວກເຂົາບໍ່ແມ່ນພວກຕາດີບໍ່ກົງ. ອັນນີ້ງາມປ້າແມ່ນໃຫ້ລູກໃຫ້ຫຼານ ໃຫ້ລູກໃຫ້ເມຍໃຫ້ຮູ້ ໃນຊີວິດໜຶ່ງທີ່ຍັງມີພໍ່ ໃນຊີວິດໜຶ່ງທີ່ຍັງມີຄອບຄົວທີ່ມີຄວາມສຸກ ໃຫ້ເຂົາເຈົ້າຮູ້ໄວ້ວ່າ ພໍຄວາມອັດຕາດີເນາະ ການເປັນໜ້າຂອງພໍ່ ໃຊ້ຊີວິດກັບໃນຄອບຄົວ ການເປັນໜ້ອຍນັ້ນແຫຼະ. ນີ້ແມ່ນແນວຄິດຂອງຂ້ອຍທີ່ວ່າວາງໄວ້ ແລະ ຂ້ອຍກໍບໍ່ສາມາດແນະນຳກັບຄົນອື່ນຕື່ມ ສຸດແລ້ວແຕ່ຄອບຄົວຂອງໃຜເອງ. ຕົວນີ້ບໍ່ໄດ້ບອກວ່າ do not enter ສຸດແລ້ວທີ່ຈະຄິດ. ຄົນເຮົາມີສິດຄິດໄປຫຼາຍຢ່າງ. ຄົນເຮົາມີສິດຄິດໃນຕົນເອງ. ຄົນເຮົາມີສິດຄິດແນວທາງຂອງຕົນເອງໄດ້. ໃນອຸດົມຄະຕິຂອງຄົນເຮົາແຕກຕ່າງກັນ. ຄວາມຫວັງຂອງຄົນເຮົາກໍໃຊ້ແຕກຕ່າງກັນ. ການດຳລົງຊີວິດກໍແຕກຕ່າງກັນ. ບາງຄົນກໍມັກດຳລົງຊີວິດແບບນັ້ນ, ບາງຄົນກໍມັກດຳລົງຊີວິດແບບນີ້ເນາະ. ເຮົາກໍຍັງບໍ່ສາມາດທີ່ວ່າໃຫ້ຊີວິດຂອງຄົນອື່ນ, ເຮົາໃຫ້ມີແຕ່ຊີວິດຂອງຕົນເອງຂອງເຮົາເທົ່ານັ້ນ ເພື່ອຄວາມຈົດຈຳໄວ້ໃນຊີວິດໜຶ່ງຂອງແຕ່ລະຂັ້ນຕອນ. ໃນເມື່ອເຮົາປະສົບການມາແລ້ວ ເຮົາກໍມີຄວາມພາກພູມໃຈທີ່ເຮົາເຮັດໄດ້. ເຮົາມີພາກພູມໃຈທີ່ວ່າຄວາມຝັນຂອງເຮົາເປັນຈິງ. ເຮົາມີຄວາມພາກພູມໃຈທີ່ເຮົາເກີດຂຶ້ນມາຢູ່ໃນຮ່ວມຊາດນຳໝູ່. ໃຊ້ຊີວິດທີ່ເຮົາໃຝ່ຝັນ ປະສົບຄວາມເປັນຈິງ ບໍ່ນ້ອຍກໍຫຼາຍ ບໍ່ຫຼາຍກໍນ້ອຍ ກໍເພື່ອຄວາມພາກພູມໃຈຂອງຕົນເອງ ແລ້ວເຮົາກໍບໍ່ສາມາດທີ່ຈະແນະນຳໃຫ້ຄົນອື່ນຮູ້ຈັກ. ສຸດແລ້ວຕັ້ງແຕ່ທີ່ໄປຄິດເອົາ ລ້ວນແລ້ວແຕ່ແນວຄິດແຕ່ຂອງໃຜເອງເນາະ. ນີ້ ຖ້າຈະໃຊ້ຊີວິດແບບຂ້ອຍກໍຕິດຕາມໃນຄລິບຂອງຂ້ອຍໄປແຕ່ລະໝ່ອງ. ຖ້າໃຜຢາກໃຊ້ຊີວິດ ຫຼືວ່າຄວາມຝັນແບບຂອງຂ້ອຍນະ ຕິດຕາມໄປ. ຂ້ອຍໄປຫຼາຍໆບ່ອນ. ດຽວຂ້ອຍມີຄລິບຫຼາຍໄປຢູ່ແຄນາດາ. ຂ້ອຍໃຊ້ເວລາໄປເປັນ 10-20 ເທື່ອຢູ່ແຄນາດາ. ແຕ່ລະປີຂ້ອຍໃຊ້ເວລາ 2 ເດືອນ ໄປຫຼິ້ນຢູ່ນຳອິນດຽນ ໄປນອນຫຼິ້ນຢູ່ນຳອິນດຽນ ໄປໃຊ້ຊີວິດຢູ່ໃນພູໃນຜາ ໃນປະສົບການ. ສະໄໝຕອນຂ້ອຍເຮັດບິສເນັດຢູ່ປະເທດແຄນາດາເນາະ ທຸກໆປີຂ້ອຍໄປປີລະ 2 ເດືອນ ສະໄໝທ່ອງທ່ຽວ ເຮັດບິສເນັດຕາມແຖວ. ຕົ້ນໄມ້ໃຫຍ່ ໃຫຍ່ແທ້ໆ ໄດ້ສູງແທ້ໆ ນີ້ 300 ຟີດພຸ້ນນີ້. ຕົ້ນໄມ້ນີ້ມັນສູງໄດ໋ 300 ຟີດພຸ້ນ. ປະມານໝ່ອງ 200 ຟີດພຸ້ນລະ ບາງຕົ້ນກໍ 200 ກວ່າຟີດນະ. ຕົ້ນໃຫຍ່ ມີຕົ້ນໃຫຍ່ຕົ້ນນ້ອຍຊັບຊ້ອນກັນໄປນັ້ນລະ. ຢູ່ຂ້າງຟາກຕົ້ນໄມ້ນີ້ກໍເປັນເຄຣກ ເປັນນ້ຳຫ້ວຍໃສ. ເຂົາເຈົ້າກໍນອນແຄມປິງຢູ່ແຄມນ້ຳຫ້ວຍ. ເຂົາເຈົ້າຕຶກປູຕຶກປາ ນອນແຄມປິງກັນຫຼິ້ນຢູ່ແຖວນັ້ນ. ໜາວຫຼາຍ. ຄັນວ່າຊັມເມີມັນໜາວເດ້ ມັນມີຕົ້ນໄມ້ ມັນມີຫ້ວຍຮ່ອງ ມັນມີ 300 ຟີດ ງາມ. ເຂົາເຈົ້າເຮັດຂົວຂ້າມນ້ອຍໆ ລ້ຽວເບິ່ງປາຢູ່ນຳ ຕົ້ນໄມ້ ນ້ຳມັນຕື້ນເນາະ. ແຕ່ວ່າມັນຂອງອັນນັ້ນ ປາຢູ່ຫັ້ນ ນ້ຳມັນຕື້ນ ລ້ຽວເຫັນໂຕປາ ສະບາຍເລີຍ. ວ່າມັນຕົ້ນນ້ອຍໆເດ້ນີ້. ໂອ້ຍ ຕົ້ນບັກໃຫຍ່ແທ້ນີ້. ເຈົ້າກໍຕຶກປາຫຼິ້ນກັນຢູ່ຫັ້ນນະ ປີ້ງປາກິນຫຼິ້ນຢູ່ ປະຊາຊົນແຖວນັ້ນ ນັກທ່ອງທ່ຽວໝູ່ນັ້ນ. ເຈົ້າໃຊ້ເຂົາເຈົ້າຢູ່ໃນລັດນີ້ບໍ? ເຂົາເຈົ້າຕຶກປາ 10 ຕົ້ນນີ້ປຸກເຮືອນໄດ້ຫຼັງໜຶ່ງແລ້ວ. 10 ຕົ້ນນີ້ປຸກເຮືອນໄດ້ຫຼັງໜຶ່ງແລ້ວ. ງາມ ເຂົາເຈົ້າປູດິນແບບນີ້ລະໝົດແຫຼະ ຢູ່ຕາມແຄມຕົ້ນໄມ້ ຕາມຮ່ອມຕາມແຈ ສະບາຍ. ໄປເວີຍ ໂອ້ ເບິ່ງຕົ້ນໄມ້ໃຫຍ່. ໂອ້ຍ ພານ້ອງນຸ່ງລູກຫຼານມາທ່ຽວຕົ້ນໄມ້ໃຫຍ່. ໂຕນີ້ງາມຄັກ ຕົ້ນໄມ້ໃຫຍ່. ພາທ່ຽວຕົ້ນໄມ້ໃຫຍ່.